ສະບາຍດີເນາະ, ມື້ນີ້ໝອນຊິມາສອນວິທີແຕ້ມເສື້ອມາດຕະຖານ. ອັນນີ້ເຮົາແຕ້ມແລ້ວ ແລ້ວເຮົາມາອະທິບາຍຕົວຈິງໃຫ້ມັນເຂົ້າໃຈກ່ອນເນາະ. ຖ້າເຮົາໄດ້ວິທີແຕ້ມມາແລ້ວ ວິທີແທກມາແລ້ວ ເຮົາມາແທກເຈ້ຍນີ້ເຂົ້າມາ 4.5 ນິ້ວ ແລ້ວແທກລົງມານີ້ 4 ນິ້ວ. ເຮົາແທກໃຫ້ມັນໄດ້ຂະໜານກັນແລ້ວ ເຮົາມາແທກຄວາມຍາວເສື້ອບາດນີ້. ຄວາມຍາວເສື້ອແມ່ນ 23 ເຮົາແທກເອົາຄວາມຍາວເສື້ອ 23 23 ແລ້ວ ເຮົາມາແທກຈາກຄໍນີ້ລົງມາ, ໂຕນີ້ມັນຈະເປັນທາງຄໍມັນເນາະ, ແທກລົງມາ 7 ນິ້ວ ຄົນປົກກະຕິ. ອັນນີ້ຫັ້ນຄົນລາວຕຸ້ຍເນາະ, ຕຸ້ຍເຮົາເອົາ 8 ຊັງຕີ ແລ້ວເຮົາມາຫານສອງ ມັນໄດ້ເສັ້ນບ່າໄຫຼ່ເນາະ, ມາຫານສອງ ແລ້ວເຮົາກໍແທກອອກມາໃຫ້ມັນສະເໝີກັນເນາະ. ແຕ່ວ່າເສັ້ນໂຕທີ່ວ່າຈະເລາະຄໍມັນນີ້ ເຮົາຈະບໍ່ແຕ້ມ, ເຮົາຈະໝາຍໄວ້ຊື່ໆ. ອັນນີ້ເຮົາໄດ້ເສັ້ນບ່າໄຫຼ່ ບ່າໄຫຼ່ແລ້ວເຮົາມາແທກຄໍນີ້ລົງມາຫາເສັ້ນໂຕນີ້. ຄົນຕຸ້ຍເຮົາຈະມີບ່ອນທ້ອງເນາະ, ບ່ອນທ້ອງນີ້ເຮົາຈະແທກຄໍຫາທ້ອງມັນໄດ້ 15 ເຮົາກໍແທກລົງມາ 15 ແລ້ວໂຕນີ້ ຄໍຫາກ້ອງເອິກມັນໄດ້ 11 ເຮົາກໍແທກລົງມາ 11 ແລ້ວເຮົາໄດ້ສາມເສັ້ນແລ້ວເນາະ. ເຮົາມາເອົາເສັ້ນທີ່ວ່າຄໍຫາທ້ອງນີ້ ຄໍຫາກ້ອງນົມລາວນີ້ນະ ຫານສອງ ຫານສອງຫັ້ນມັນຈະໄດ້ໜ້ອຍໂພດ. ຖ້າປົກກະຕິຫັ້ນຄົນຫານສອງແລ້ວມັນຈະໄດ້ພໍດີເນາະ. ອັນນີ້ແຕ່ວ່າລາວຕຸ້ຍ ເຮົາຕ້ອງແທກເພີ່ມລົງມາອີກນິ້ວໜຶ່ງ ເປັນ 6 ນິ້ວເຄິ່ງເນາະ. 6 ນິ້ວເຄິ່ງແລ້ວມັນໄດ້ເສັ້ນເອິກ, ໂຕນີ້ເປັນເສັ້ນເອິກເນາະ. ເສັ້ນເອິກແລ້ວຫານສອງ ມັນໄດ້ເສັ້ນບ່າໜ້າບ່າຫຼັງຢູ່ໂຕນີ້ເນາະ, ເສັ້ນບ່າໜ້າບ່າຫຼັງມັນ. ເຮົາໄດ້ແຕ່ລະຈຸດແລ້ວເຮົາຂີດເສັ້ນ ຂີດເສັ້ນໃຫ້ມັນໄດ້ແລ້ວ ເຮົາມາໄລ່ບາດນີ້. ເຮົາໄລ່ເສັ້ນບ່າໄຫຼ່ກ່ອນເນາະ. ບ່າໄຫຼ່ນີ້ແມ່ນ 15.5 ຫານສອງ ມັນໄດ້ 75.75 ເຮົາແທກອອກມາ 7 ນິ້ວ 75 ນີ້ມັນເກືອບຮອດ 8 ແຕ່ບໍ່ຮອດ 8 ເນາະ. ແລ້ວເຮົາໝາຍໄວ້ ຈື່ວ່າບ່າໜ້າກັບບ່າຫຼັງຢູ່ນຳບ່າໄຫຼ່. ອັນນີ້ແມ່ນບ່າໜ້າບ່າຫຼັງແມ່ນຢູ່ໂຕນີ້ເນາະ. ອັນນີ້ແມ່ນບ່າຫຼັງ, ບ່າຫຼັງມັນຈະໃຫຍ່ກ່ອນບ່າໜ້າ ແລ້ວແຕ່ສະພາບຕົວຈິງເນາະ. ອັນນີ້ເຮົາແທກອອກມາ ບ່າຫຼັງ 15 ຫານສອງ ມັນໄດ້ 7.5 ແລ້ວບ່າໜ້ານີ້ແມ່ນ 14.5 ມັນໄດ້ 7 ນິ້ວກັບໜຶ່ງກະບຽດເນາະ. ແລ້ວເຮົາມາຫານໂຕເສັ້ນເອິກບາດນີ້. ເສັ້ນເອິກມັນແມ່ນຮອບເອິກມັນຫານ 4 ບວກ 2.5 ເນາະ. ມັນແມ່ນເຮົາແທກໄດ້ມັນ ແລ້ວມາຫານ 4 ບວກ 2.5 ມັນໄດ້ຢູ່ 30.5 ເສັ້ນທາງໃນ ເພາະວ່າໂຕນີ້ຫັ້ນແມ່ນເພື່ອເຮົາໃສ່ກະດຸມແລ້ວເນາະ. ອັນນີ້ 30.5 ແລ້ວເຮົາແທກເຂົ້າມາ 2 ຊັງຕີ ແທກເຂົ້າມາ 2 ຊັງຕີ ເພື່ອວ່າບ່ອນເຮັດເສື້ອແຜ່ນຫຼັງນ້ອຍກ່ອນແຜ່ນໜ້າເນາະ. ຄັນຄືເສື້ອຫຼູຫັ້ນ ເຮົາຕັດແຜ່ນໜ້າແຜ່ນຫຼັງຢູ່ນຳກັນ ແລ້ວເວລານຸ່ງແລ້ວມັນຢາກຈ່ອງແຂນ. ໂຕນີ້ຄືກັນເນາະ, ເວລາເຮົາຫານໄດ້ເສັ້ນກ້ອງນົມເຂົາເຈົ້າ 1 ຫານ 4 ບວກ 4.5 ໂຕນີ້ເຮົາບວກ 4.5 ເພື່ອເຮົາຊິເຮັດເກັດກ້ອງນົມມັນເນາະ. ແລ້ວເຮົາກະແທກເຂົ້າມາສອງຄືກັນ ທາງລຸ່ມຄືກັນ. ໂຕທ້ອງມັນນີ້ແມ່ນຫານ 4 ບວກ 2.5 ໂຕຕະໂພກມັນກະຫານ 4 ບວກ 2.5 ເຮົາແທກເຂົ້າມາຄືກັນ 2 ຊັງຕີ. ໃຫ້ຈື່ວ່າໂຕສີແດງທາງນອກນີ້ເປັນແຜ່ນໜ້າ ແລະໂຕທາງໃນນີ້ແມ່ນແຜ່ນຫຼັງ. ເວລາເຮົາແລ້ວແລ້ວ ເຮົາມາເຮັດເກັດມັນ ເຮົາຂີດໂຄ້ງຕາມທີ່ວ່າແບບເສື້ອເຂົາເຈົ້າເປັນຫັ້ນແຫຼະ. ມາເຮັດເກັດມັນ ໂຕສີແດງນີ້ແມ່ນເກັດໜ້າເນາະ. ເກັດໜ້ານີ້ແມ່ນເຮົາແທກອອກມາ ແມ່ນແທກຈາກນີ້ອອກມາຮອດເສັ້ນຊື່ນີ້ ແມ່ນຮອບເອິກຫ່າງເຂົາເຈົ້າຫານສອງເນາະ. ເອິກຫ່າງເຂົາເຈົ້າຫັ້ນແມ່ນ 8 ຫານສອງມັນໄດ້ 4 ເຮົາກໍແທກອອກຈາກໂຕນີ້ຄືມາ 4 ແລ້ວເຮົາກໍຂີດເສັ້ນຊື່ເນາະ. ຂີດເສັ້ນຊື່ແລ້ວ ເກັດມັນນະ ເຮົາເອົາໃສ່ຢູ່ບ່ອນກ້ອງນົມ. ກ້ອງນົມນີ້ແມ່ນເກັດບ່ອນເສັ້ນເອິກ ບ່ອນກ້ອງນົມນີ້ແຫຼະ. ຖ້າເຮົາເອົາມາຢູ່ລຸ່ມພີ້ ມັນຢູ່ບ່ອນທ້ອງມັນ ທ້ອງເຂົາຈະຮັດເນາະ. ເຮົາຕ້ອງເອົາໃສ່ຢູ່ບ່ອນກ້ອງນົມ. ອັນນີ້ເຮົາແທກເກັດມັນອອກມານີ້ ໂຕນີ້ຫັ້ນ 1.5 ຊັງຕີເນາະ. ແລ້ວເຮົາກໍຂີດເສັ້ນຊື່ລົງມາໃສ່ໂຕນີ້. ເວລາຂີດຫັ້ນນະ ເຮົາເອົາໄມ້ບັນທັດໂຄ້ງຂີດ ຂີດທາງນີ້ລົງມາເນາະ. ແລ້ວໂຕນີ້ຫັ້ນ ເອິກສູງ ເອິກສູງເຂົາເຈົ້າໃຫ້ແມ່ນ 9 ນິ້ວ ອັນນີ້ແມ່ນຜູ້ເຖົ້າເນາະ ຜູ້ເຖົ້າເຂົາເຈົ້າເອິກເຂົາເຈົ້າຈະຍານລົງມາຢູ່ລຸ່ມພີ້ເນາະ 9 ນິ້ວ ຖ້າແມ່ນຄົນທຳມະດາຫັ້ນ 8 ມັນກໍຢູ່ເທິງພີ້ເນາະ ອັນນີ້ມັນ 9 ນິ້ວ ແລ້ວເຮົາກໍຂີດເສັ້ນຊື່ລົງມາ ເວລາອັນນີ້ນະ ເຮົາແທກລົງມາປະມານ 1 ຈຸດ ຫຼືວ່າ 1 ປາຍ 1.5 ຊັງຕີ ແລ້ວເຮົາຂີດເສັ້ນມາປະໄວ້ ເພື່ອເຮົາຈະໄດ້ພັບເກັດໂຕນີ້ເຮັດຄໍ ບໍ່ໃຫ້ຄໍມັນຕຶງເນາະ ທຸກເທື່ອຫັ້ນ ເຮົາຕ້ອງພັບເກັດໂຕນີ້ບໍ່ໃຫ້ຄໍມັນຕຶງ ໄດ້ໂຕນີ້ແລ້ວ ແລ້ວເຮົາຂີດເສັ້ນໂຕນີ້ລົງມາ ມາໃສ່ເນາະ ມາໃສ່ນີ້ ເຮົາຕ້ອງທຸກເທື່ອເອົາໄວ້ 2.5 ຫຼືວ່າ 3 ຊັງຕີ ໂຕນີ້ຫັ້ນໝອນເອົາລົງຫັ້ນ ອັນ 2.5 ເນາະ ບໍ່ຮອດ 3 ຖ້າຄົນເຂົາເຈົ້ານົມໃຫຍ່ຫັ້ນນະ ເຮົາຈະເອົາລົງ 3 ອັນນີ້ຄົນເຂົາເຈົ້າຫັ້ນນົມແບບແປໆ ແລ້ວເຂົາເຈົ້າໃຫ້ມັນມີນົມໜ້ອຍໜຶ່ງຫັ້ນນະ ແລ້ວເຮົາກໍຂີດໂຕນີ້ລົງມາໃສ່ໂຕນີ້ເນາະ ໂຄ້ງໂຕນີ້ມາໃສ່ໂຕນີ້ ແລ້ວເວລາໂຄ້ງແຂນມັນ ໂຄ້ງແຂນມັນ ເຮົາກໍຈະປິ່ນມາ ແລ້ວເຮົາກໍຈະໂຄ້ງໃຫ້ມັນງາມເນາະ ໂຄ້ງໃຫ້ມັນຢູ່ປະມານນີ້ ລະຫວ່າງໂຕນີ້ກັບໂຕນີ້ ອັນເກັດມັນ ໃຫ້ມັນ ໂຕນີ້ຫັ້ນສູງກ່ອນໜ້ອຍໜຶ່ງກໍໄດ້ ອີງຕາມສະພາບການຕົວຈິງ ໃຫ້ມັນໂຄ້ງໃຫ້ມັນງາມເນາະ ແລ້ວກໍເວລາຂີດເສັ້ນມັນ ເຮົາຂີດ ເອົາໄມ້ບັນທັດໃສ່ທາງນີ້ເນາະ ຂີດລົງມາ ຂີດລົງມາ ແລ້ວເຮົາກໍໂຄ້ງໂຕນີ້ກັບໂຕນີ້ໃຫ້ມັນງາມ ແລ້ວເວລາເຮົາກໍຂີດ ແລ້ວເຮົາກໍໂຄ້ງໂຕນີ້ໃຫ້ມັນມາໃສ່ແຜ່ນຫຼັງເນາະ ໂຄ້ງແນວນີ້ ແລ້ວເຮົາກໍມາໂຄ້ງເກັດມັນ ເກັດມັນ ເວລາເຮັດແຜ່ນຫຼັງບາດນີ້ ແຜ່ນຫຼັງຫັ້ນເຮົາຈະແທກອັນບ່ອນທີ່ວ່າກ້ອງນົມ ບ່ອນເສັ້ນອັນຮອບກ້ອງນົມນີ້ເນາະ ອັນນີ້ເຮົາແທກແຜ່ນຫຼັງ ແຜ່ນຫຼັງມັນໄດ້ 11 ຢູ່ນີ້ເນາະ ແທກໂຕນີ້ມາຫາໂຕນີ້ໄດ້ 11 ແລ້ວມາຫານສອງ ມັນໄດ້ອັນຫ້າເຄິ່ງ ຫ້າເຄິ່ງແລ້ວເຮົາຂີດເສັ້ນຊື່ ຂີດເສັ້ນຊື່ໂຕນີ້ເນາະ ໂຕນີ້ກະແທກອອກມາຫ້າເຄິ່ງ ແລ້ວເຮົາກໍຂີດເສັ້ນຊື່ ແຕ່ວ່າເວລາເກັດມັນ ເຮົາຈະບໍ່ເອົາຂຶ້ນຢູ່ເທິງເນາະ ເຮົາຈະເອົາຢູ່ບ່ອນທ້ອງເຂົາເຈົ້າເກັດແຜ່ນຫຼັງ ເພາະວ່າກົ້ງ ມັນຈະກົ້ງຢູ່ທາງຫຼັງ ບ່ອນທ້ອງເຂົາເຈົ້າໃຫຍ່ ແລ້ວທາງຫຼັງມັນຈະກົ້ງ ເຮົາຕ້ອງເອົາເກັດມັນຢູ່ນີ້ ເອົາເກັດມັນຢູ່ນີ້ແລ້ວ ເຮົາແທກອອກມາ 1.5 ຊັງຕີ ແລ້ວເຮົາກໍຂີດເສັ້ນຊື່ລົງມາໂຕນີ້ເນາະ ເອົາໄມ້ບັນທັດ ບັນທັດອັນນີ້ ຂີດທາງນີ້ ແລ້ວເວລາເຮົາໂຄ້ງໂຕນີ້ນະ ອັນນີ້ມັນຊື່ຂຶ້ນມາເນາະ ແລ້ວເຮົາເນີງອອກຈາກໂຕນີ້ມາປະມານ 1 ຊັງຕີ 1 ຊັງຕີ ແລ້ວເຮົາຂີດເນີງອອກໄປໂຕນີ້ ຖ້າເຮົາຂີດຊື່ຂຶ້ນໄປແລ້ວເຮົາຈະແຕ້ມອັນໂຄ້ງເກັດມັນຍາກເນາະ ເຮົາຕ້ອງເຮັດຂີດເນີງອອກໄປ ແລ້ວເຮົາແຕ້ມເກັດມັນ ໂຕນີ້ເຮົາກໍຂີດເນີງຂຶ້ນມາໃສ່ກັນ ມາໃສ່ກັນແລ້ວເຮົາກໍໂຄ້ງອອກໄປ ໂຄ້ງອອກໄປນີ້ ເວລາໂຄ້ງອອກມານີ້ນະ ໂຕນີ້ຫັ້ນນະ ມັນຢູ່ລະຫວ່າງໂຕນີ້ກັບໂຕນີ້ ແບ່ງເຄິ່ງກັນ ໃຫ້ອັນເກັດມັນຢູ່ລະຫວ່າງນີ້ເນາະ ເຮົາກໍໂຄ້ງຂຶ້ນມາໃຫ້ມັນງາມ ມາໃສ່ກັນ ແລ້ວກໍແລ້ວແຜ່ນຫຼັງ ແຜ່ນໜ້າມັນກໍໄດ້ແນວນັ້ນ ອັນນີ້ແມ່ນມາດຕະຖານຂອງເສື້ອເນາະ ແລ້ວຖ້າເຮົາໃສ່ກະດຸມທາງໜ້າ ເຮົາຕ້ອງແທກອອກມານີ້ 0.5 ຊັງຕີເນາະ ໂຕນີ້ຫັ້ນ ແທກອອກມາ 0.5 ຊັງຕີ ອັນນີ້ກໍຄືກັນ ແລ້ວກໍຂີດເສັ້ນຊື່ລົງມາ ຂີດເສັ້ນຊື່ລົງມາ ແລ້ວເຮົາກໍໝາຍກະດຸມຫັ້ນ ແລ້ວແຕ່ຜູ້ມັກຖີ່ມັກຫ່າງເນາະ ຄັນເຂົາເຈົ້າມັກຖີ່ເຮົາກໍເຮັດຖີ່ ຄັນເຂົາເຈົ້າມັກຫ່າງເຮົາກໍເຮັດຫ່າງເນາະ ເຮົາກໍໝາຍລົງມາ ໝາຍລົງມາເນາະ ຕາມອັນນີ້ ແລ້ວບາດນີ້ເວລາແຕ້ມຄໍມັນເນາະ ຄໍມັນນີ້ ໂຕນີ້ຫັ້ນຄໍເລິກເຂົາເຈົ້າຫັ້ນແມ່ນອັນ ຄໍເລິກຫັ້ນ 8.5 ເນາະ 8.5 ເຮົາກໍແທກລົງມາ 8.5 ແທກຈາກບ່ອນຂ້າງຄໍນີ້ເດີ ທຸກເທື່ອຄໍເລິກມັນຫັ້ນນະ ເຮົາແທກຢູ່ນີ້ໄດ້ 8.5 ແລ້ວເນາະ ແລ້ວເຮົາມາແຕ້ມແບບຕົວຈິງ ບາດນີ້ແຕ້ມແບບຕົວຈິງຫັ້ນ ເຮົາຕ້ອງອີງຕາມວ່າຄໍເຂົາເຈົ້າຫັ້ນນະ ຄັນເຮົາເອົາມາຈ້ຳຢູ່ພີ້ ຄໍມັນຈະຈ້ຳໂພດ ມັນຄືຄໍເສື້ອຜູ້ເຖົ້າໂພດເນາະ ເຮົາຕ້ອງຫຍັບອອກມາປະມານ 3 ຊັງຕີ ຫຼືວ່າ 4 ເນາະ ໂຕນີ້ຫັ້ນໝອນເອົາອອກມາ 4 ແລ້ວໝອນຊິເຮັດແວັກມັນ ອັນນີ້ແວັກມັນໝອນຍັງບໍ່ທັນໄດ້ແຕ້ມເນາະ ອັນນີ້ມັນຈະແຕ້ມເປັນແນວນີ້ ແນວນີ້ອອກມາ ແຕ່ອັນນີ້ຫັ້ນໝອນວ່າເຮັດຄໍແບບມາດຕະຖານ ຄໍແຫຼມທຳມະດາໃຫ້ເບິ່ງຊື່ໆເນາະ ແລ້ວເຮົາໂຄ້ງລົງມານີ້ ໂຄ້ງລົງນີ້ມາເປັນຄໍແຫຼມທຳມະດາເນາະ ຂີດ ແລ້ວເຮົາມາແຕ້ມຄໍຫຼັງມັນ ຄໍຫຼັງມັນເຮົາຈະໂຄ້ງມາໃຫ້ມັນງາມແນວນີ້ເລີຍເນາະ ຖ້າເຂົາເຈົ້າເຮັດຄໍແຫຼມ ເຮົາກໍແທກ ຕົວຈິງວ່າເຂົາເຈົ້າເອົາແຫຼມເລິກສ່ຳໃດ. ຄັນແຫຼມ 5 ນິ້ວ ເຮົາກໍຂີດໄວ້ 5 ນິ້ວ. ຄັນນີ້ ອັນນີ້ເສື້ອຜູ້ເຖົ້າເຂົາເຈົ້າຈະເຮັດຄໍອັນທຳມະດາເນາະ. ເວລາເຮົາແຕ້ມແລ້ວ ຢ່າລືມວ່າໂຕນີ້ມັນ ເຮົາຕ້ອງແທກລົງມາອັນ 0.5 ຊັງຕີເນາະ ເພື່ອບໍ່ໃຫ້ເກັບໄຫຼ່ມັນ ບໍ່ໃຫ້ມັນໄຫຼ່ມັນເຕີງນະ. ຄັນເຮົາບໍ່ເກັບໂຕນີ້ຫັ້ນນະ ໄຫຼ່ມັນຈະເຕີງເນາະ ເຕີງແລ້ວມັນຈະເຮັດໃຫ້ອັນເສື້ອເຮົາບໍ່ງາມ. ແລ້ວເຮົາແທກລົງມາ ແລ້ວເຮົາຂີດເສັ້ນໄຫຼ່ໃໝ່. ທຸກເທື່ອຕ້ອງເກັບໂຕນີ້ພ້ອມ ແລ້ວກໍເກັບໂຕນີ້ ເພື່ອບໍ່ໃຫ້ໄຫຼ່ມັນເຕີງ. ອັນນີ້ໝອນເຮັດແຕ້ມແບບມາດຕະຖານໃຫ້ເບິ່ງເນາະ ມັນກໍສ່ຳນີ້. ແລ້ວບັດນັ້ນໝອນຊິຕັດໃຫ້ເບິ່ງວ່າວິທີຕັດມັນຊິເປັນແນວໃດເນາະ. ຫວັງວ່າຫຼາຍຄົນຊິເຂົ້າໃຈ ເພາະວ່າໝອນອັນແຕ້ມແລ້ວມາອະທິບາຍນີ້ ມັນຈະເຂົ້າໃຈໄວກ່ອນທີ່ວ່າໝອນຊິແຕ້ມແລ້ວມັນຊິລາຍຕານະ. ເຮົາໄປເບິ່ງວິທີຕັດຕໍ່ໄປ ວິດີໂອຕໍ່ໄປເດີ້.